ອາຍຸຂອງຄົນເຮົາແກ່ຂຶ້ນທຸກມື້ເນາະ ແລ້ວກໍຫາຍໄປ ຄືກັນກັບນ້ຳໝອກເນາະ. ນີ້ກໍເດືອນ 10 ແລ້ວ ເດືອນ 10 ນີ້ເປັນເດືອນທີ່ຂ້າພະເຈົ້າເກີດເນາະ. ດ້ານຮ່າງກາຍເປັນສິ່ງສຳຄັນຄືກັນ ແມ່ນບໍ່? ການທີ່ເຮົາຈະມີຊີວິດທີ່ດີໄດ້ ແມ່ນບໍ່? ການອອກກຳລັງກາຍເປັນສິ່ງສຳຄັນ. ເຮົາມີເລກ ຫຼືເຮົາຈະເຮັດຈັ່ງໃດເພື່ອໃຫ້ສິ່ງເຫຼົ່ານີ້ ຫຼືວ່າຄວາມມີສຸຂະພາບດີ ເຮົາຄວນຈະເຮັດຈັ່ງໃດ? ຂ້າພະເຈົ້າຄິດວ່າດີລະແມ່ນການອອກກຳລັງກາຍເນາະ. ການອອກກຳລັງກາຍນີ້ກໍເປັນສ່ວນໜຶ່ງທີ່ເຮັດໃຫ້ຮ່າງກາຍເຮົາຢູ່ດົນໄດ້. ດັ່ງນັ້ນ ຖ້າເຮົາມີເລກຈຳນວນນີ້ແລ້ວ ສິ່ງທີ່ດີລະແມ່ນການອອກກຳລັງກາຍ. ມື້ນີ້ຂ້າພະເຈົ້າຄິດວ່າຈະໄປແລ່ນ ຫຼືວ່າໄປຍ່າງຢູ່ພາກ ຈະອອກໄປແລ່ນ ໃສ່ເກີບ ແລ້ວກໍໃສ່ລອງເທົ້າກ່ອນ. ເກີບນີ້ກໍຊື້ປະມານ 2 ເດືອນຜ່ານມາ ວ່າໄປອອກກຳລັງກາຍ ບໍ່ໄດ້ເກີບຈັກເທື່ອ. ມື້ນີ້ຈະເປັນມື້ລືມ ໃສ່ເກີບກ່ອນ. ສະແຕຣັບກ່ອນເນາະ ກ່ອນຊິໄປແລ່ນ.